ເຮືອນກໍບັກເປື້ອນໆ. ລູກເອີຍ ມາມ້ຽນເຮືອນມ້ຽນຊານຊ່ອຍແມ່ແດ່. ອ້າ ແມ່ນບໍ່ ແມ່ນຫຍັງ ຫົກບໍ່ຫົກ ກໍລາວວ່າບໍ່ມ້ຽນບໍ່ມັດ. ມາແມ່ ເຮົາຊິມ້ຽນຊ່ອຍເຈົ້າດອກ. ຫາກມື້ນີ້ຈັກເຮົາເປັນຫຍັງບໍ່ເມື່ອຍ ເມື່ອຍແມ່. ເມື່ອຍອີ່ຫຍັງ ມັນເປັນອີ່ຫຍັງມາ? ໂອ້ຍ ແດງ ແດງ ແດງເອີຍ ແດງ ໂອ້ຍ ແດງ ບັກຫຼ້າ ມຶງມາເບິ່ງເອົາອ້າຍມຶງລູກ ເອົາບ່ວງມາມັດໃສ່ມັນໄວ້. ໃສ່ກະ ບ່ວງໃສ່. ໂອ້ຍ ແດງເອີຍ ແດງ ແດງລູກແມ່. ຢ່າໄປເບິ່ງແມ່ເນາະ. ໂອ້ຍ ຫົກຂາໄໝ ຫົກຂາໄໝ. ໂອ້ຍ ແດງ ແດງ ໂອ້ຍ ແດງເອີຍ ແດງ. ແດງເອີຍ ແດງ ເຮັດແນວໃດລະເນາະລູກເນາະ? ໄປຫາໝໍເຍົາກໍມາຫາ ໄປຫາມາລະ ໄປຫາໝໍພື້ນເມືອງກໍໄປຫາມາລະ ຊິເຮັດຈັ່ງໃດ ມັນລະບໍ່ດີຈັກເທື່ອນີ້ນະ. ເຮັດຈັ່ງໃດລະບັດນີ້ນະ ບັກຫຼ້າເອີຍ ຄຶດຊ່ອຍແມ່ແດ່. ອໍ ໄປໂຮງໝໍພຸ້ນບໍ່ແມ່? ມື້ຄືນນີ້ລູກຟັງອັນວິທະຍຸເພິ່ນວ່າເພິ່ນມີຫ້ອງກວດອັນພະຍາດຊັກພິເສດແລ້ວເດ້ແມ່. ລອງໂທໄປຫາເພິ່ນເບິ່ງບໍ? ໂທໄປຫາເສດຖາເບິ່ງບໍແມ່? ເອົາເບີມາ ເອົາເບີມາ ບໍ່ຮູ້ຊິເຮັດນະ. ໂອ້ຍ ເມື່ອຍກັບມັນເດ້. ສະບາຍດີທ່ານໝໍ. ສະບາຍດີ. ອັນແນວນີ້ນະທ່ານໝໍ ອັນລູກຊາຍນີ້ນະທ່ານໝໍ ລາວວ່າຊັກຫັ້ນນະ ອັນແມ່ລາວຕົກໃຈຊັກຫຼາຍເທື່ອແລ້ວທ່ານໝໍ. ແລ້ວໄທບ້ານຫັ້ນວ່າເຮົາຫັ້ນນະ ເອົາໝູໃຫ້ລູກກິນວັນສິນ. ອັນທຳມະດາກໍບໍ່ເຄີຍເອົາໃຫ້ກິນຈັກເທື່ອດອກທ່ານໝໍ. ມື້ນັ້ນລະໃຫ້ເພິ່ນກິນ ແລ້ວກໍບໍ່ຄິດວ່າຊິເປັນເນາະ. ເຈົ້າ. ບັດນີ້ກໍວ່າຍ້ອນຊີ້ນໝູຫັ້ນ ວັນສິນ ໃຫ້ກິນວັນສິນຫັ້ນນະ. ແລ້ວບັດນີ້ ອັນໄທບ້ານຫັ້ນບາງຄົນກໍວ່າຜີສາງເຂົ້າມັນ. ເຈົ້າ. ແລ້ວຊັກກໍຊັກ ຊັກແມ່ຫັ້ນ ໂອ້ຍ ລູກຊັກແມ່ກໍຢູ່ບໍ່ເປັນ. ອັນບັດນີ້ນ້ອງຊາຍມັນລະວ່າໃຫ້ເອົາມາຫາໝໍ ນີ້ກໍບໍ່ເຄີຍມາຈັກເທື່ອດອກ. ເຄີຍມີແຕ່ພາໄປປົວແບບພື້ນເມືອງຫຍັງເຮົານະ ມັນກໍບໍ່ດີທ່ານໝໍເອີຍ. ແມ່ຫັ້ນເມື່ອຍເດ້ ແມ່ຫັ້ນເມື່ອຍໃຈ ກໍເລີຍວ່າ ໂອ້ຍ ມັນເປັນຍ້ອນກິນຊີ້ນໝູຫັ້ນບໍ? ກໍຢາກວ່າຈັ່ງຊີ້ແຫຼະທ່ານໝໍ ກໍຢາກພາມາກວດ ເປັນຫ່ວງ ມີລູກສອງຄົນທ່ານໝໍ. ເຈົ້າ. ກໍເບິ່ງໃຫ້ແມ່ແດ່ເດີ. ເຈົ້າ ເຈົ້າ ແມ່ໃຈເຢັນໆກ່ອນເນາະ. ຄັນຊັ້ນໃຫ້ເຮົາຫັ້ນນະ ໄດ້ຊັກປະຫວັດຄົນເຈັບກ່ອນ ແລ້ວກໍກວດກາຮ່າງກາຍຂອງລາວ. ຄັນຖ້າວ່າເປັນແນວໃດລະໝໍຊິອະທິບາຍສູ່ຟັງເດີ. ໂດຍ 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 ທ່ານໝໍ ຊ່ອຍແດ່ເດີທ່ານໝໍເອີຍ. ເປັນແນວໃດທ່ານໝໍເອີຍ? ເຈົ້າ, ຫຼັງຈາກໝໍໄດ້ຊັກປະຫວັດ ແລ້ວກະກວດກາຮ່າງກາຍຄົນເຈັບແລ້ວ, ໝໍຄິດວ່າລູກຊາຍຂອງແມ່ເປັນພະຍາດຊັກບ້າໝູ ຫຼື ພະຍາດເອພິເລັບຊີເນາະ. ໝໍເອີຍ, ແລ້ວມັນເປັນຍ້ອນຫຍັງ ອັນພະຍາດອັນນີ້ນະ? ເຈົ້າ, ຄວາມຈິງແລ້ວພະຍາດຊັກບ້າໝູນີ້ນະ ບໍ່ໄດ້ເກີດຈາກການກິນຊີ້ນໝູ ຫຼືວ່າການຖືກຜີເຂົ້າ ຫຼືວ່າການຫຼິ້ນຂອງໄສຍະສາດຫຍັງຕ່າງໆ. ຄວາມຈິງມັນເກີດຈາກຄວາມຜິດປົກກະຕິຂອງການຜະລິດກະແສໄຟຟ້າຈາກຈຸລັງປະສາດຂອງສະໝອງຫັ້ນເອງ. ອັນວ່າຊັ້ນວ່າຊີ້ເດີທ່ານໝໍ. ເຈົ້າ. ມັນຕິດກັນບໍ່ ຕິດທາງນ້ຳລາຍນີ້ນະ? ໂດຍ ຄວາມຈິງແລ້ວມັນບໍ່ໄດ້ຕິດກັນທາງນ້ຳລາຍ. ເຮົາສາມາດຢູ່ໃກ້ຊິດຕິດແທດກັບຄົນເຈັບໄດ້. ເຮົາສາມາດກິນເຂົ້າຮ່ວມກັນກັບເຂົາເຈົ້າໄດ້. ບັດນີ້ນະ ແລ້ວແມ່ເຮັດຈັ່ງໃດ ຊິປົວລູກໄດ້ບໍ່ນີ້ນະທ່ານໝໍເອີຍ? ແມ່ກະເປັນຫ່ວງຫັ້ນນະ. ເຈົ້າ, ພະຍາດນີ້ຫັ້ນສາມາດປິ່ນປົວໃຫ້ຫາຍຂາດໄດ້ໄດ໋ແມ່ ຖ້າຫາກຄົນເຈັບຫັ້ນນະ ໄດ້ຮັບການປິ່ນປົວຢ່າງເໝາະສົມ ແລ້ວກະກິນຢາຢ່າງຕໍ່ເນື່ອງ. ດັ່ງນັ້ນ ເພື່ອປິ່ນປົວພະຍາດນີ້ໃຫ້ໄດ້ປະສິດທິພາບເນາະແມ່ເນາະ ກະຕ້ອງໃຫ້ທ້າວແດງ ຫຼືວ່າຄົນເຈັບຫັ້ນນະ ຕ້ອງໃຫ້ການຮ່ວມມືກັບໝໍນຳ. ຊິໄດ້ຈັ່ງຊັ້ນແຫຼະ ກິນຢາແດ່ລູກເອີຍ ກະຊິໄດ້ປະຕິບັດຕາມໝໍຕາມແພດສັ່ງຫັ້ນແຫຼະ. ໂດຍ. ໂດຍ. ຄັນຊັ້ນໝໍຊິຈັດຢາໃຫ້ເນາະ ແລ້ວກະໃຫ້ແມ່ຫັ້ນເບິ່ງການກິນຢາກັບທ້າວແດງຫັ້ນນຳເນາະ. ໄດ້. ແລ້ວ ໄດ້. ກະຕ້ອງພາລາວມາກວດນຳໝໍເປັນປະຈຳໄດ້ເນາະ. ເຈົ້າ. ຄັນຊັ້ນແມ່ໄປຊື້ຢາເນາະ. ເຈົ້າ. ໃຈຫຼາຍໆ ທ່ານໝໍ. ໂດຍ. ຄັນຖ້າແມ່ມີຄຳຖາມຫຍັງເພີ່ມເຕີມ ແລ້ວກະຖາມເຮົາໄດ້ອີກເນາະ. ໃຈຫຼາຍໆເດີໝໍເດີ. ເຈົ້າ, ບໍ່ເປັນຫຍັງ. ໂຊກດີ. ເຫັນມື້ວານນີ້ນ້ອງໄປໂພສເຟສບຸກຂໍໂທດເລື່ອງຫຍັງ? ໂອ້ຍ ອາລົມເສຍ. ມັນນະຂີ່ລົດໄປແລ້ວນ້ຳມັນລົດເບິດ. ເຮັດວຽກຍັງບໍ່ແລ້ວ ຍັງໂທໃຫ້ຊື້ນ້ຳມັນມາໃຫ້ໃສ່. ຄືປານໃດມັນກໍຕ້ອງກຽມຂອງແລ້ວ ແຫຼະ. ແລ້ວຂອງຄົນລົງກິລາໃດ ໄວໆແດ່ເດີ. ຈານຖາມ. ນັ້ນແຫຼະ ຮູ້ສຶກຮ້ອນໆເມື່ອຍໆ ຫາຍໃຈບໍ່ເຕັມນີ້ແຫຼະ. ເປັນຫຍັງ ເປັນຫຍັງ ແດງນະ? ທຸກຄົນຫົວເລາະເປັນຫຍັງ? ແມ່ເຂົາເວົ້າໃຫ້ຟັງວ່າ ອາການແບບນີ້ເປັນອາການຂອງພະຍາດຊັກບ້າໝູໃດ໋. ແດງລະຕ້ອງໄດ້ເຫັນຫຍັງຜີແຫຼະ. ຢ່າໄປໃກ້ລາວເດີ ຈານນີ້ອອກມາ ອອກມາໄກ ໆ. ມັນບໍ່ແມ່ນເດ້ພວກນ້ອງ. ພະຍາດອັນນີ້ນະ ພາສາພື້ນບ້ານເຮົາເອີ້ນວ່າພະຍາດຊັກບ້າໝູເນາະ, ແຕ່ວ່າທາງການແພດປັດຈຸບັນນີ້ນະ ເພິ່ນໄດ້ໃຫ້ຊື່ວ່າພະຍາດເອປິເລັບຊີເນາະ. ມັນບໍ່ສາມາດຕິດຕໍ່ທາງນ້ຳລາຍໄດ້, ບໍ່ໃຫ້ພວກນ້ອງຢ້ານເດີ. ແມ່ນ ໃຫ້ເປັນໝູ່ກັນຄືເກົ່າ, ຢ່າເວົ້າຈັ່ງຊັ້ນ ດຽວໝູ່ຊິເສຍໃຈເນາະ. ແດງ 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 ເອົາລຸກກ່ອນໄດ໋ ລຸກກ່ອນ ລຸກກ່ອນ ຂໍໂທດໝູ່ຊະ. ເຮັດຈັ່ງໃດ? ແມ່ນແລ້ວ, ພະຍາດຊັກບ້າໝູ ຫຼື ພະຍາດເອປິເລັບຊີ ແມ່ນພະຍາດທີ່ເກີດຈາກຄວາມຜິດປົກກະຕິຂອງສະໝອງເອງ, ເຮັດໃຫ້ມີການນຳສົ່ງກະແສໄຟຟ້າອອກມາຜິດປົກກະຕິ, ສົ່ງຜົນໃຫ້ຄົນເຈັບມີອາການຊັກ. ພະຍາດນີ້ສາມາດເກີດຂຶ້ນໄດ້ໂດຍທີ່ບໍ່ມີສາເຫດ ແລະ ມີສາເຫດ ເຊັ່ນ ເນື້ອງອກໃນສະໝອງ, ອັກເສບສະໝອງ, ເຍື່ອຫຸ້ມສະໝອງອັກເສບ ຫຼື ຖືກກະທົບຫົວ. ພະຍາດນີ້ເກີດຈາກຄວາມຜິດປົກກະຕິຂອງສະໝອງເອງ, ດ້ວຍເຫດນັ້ນບໍ່ສາມາດຕິດຕໍ່ຈາກຄົນໜຶ່ງໄປສູ່ອີກຄົນໜຶ່ງໄດ້. ແຕ່ວ່າພະຍາດນີ້ສາມາດປິ່ນປົວໄດ້ໂດຍການກິນຢາກັນຊັກເປັນປະຈຳ ແລະ ໄປພົບແພດຢ່າງຕໍ່ເນື່ອງ. ການຊ່ວຍເຫຼືອຄົນເຈັບໃນຂະນະຊັກ, ທ່ານສາມາດເຮັດໄດ້ໂດຍການນຳຄົນເຈັບນອນລົງ, ໝອນໜູນຫົວ, ນອນແຄງ ເພື່ອເປີດລະບົບທາງເດີນຫາຍໃຈໃຫ້ເດີນສະດວກ ແລະ ຮັບປະກັນບໍ່ໃຫ້ມີຫຍັງໄປອັດຫຼອດລົມຂອງຄົນເຈັບ, ແລ້ວອາການຊັກຈະເຊົາໄປເອງ. ໃນຂະນະທີ່ຄົນເຈັບຊັກ, ບໍ່ຄວນເອົາສິ່ງຂອງໃດໆໄປໃສ່ປາກຂອງຄົນເຈັບ, ເພາະຈະກໍ່ໃຫ້ເກີດອັນຕະລາຍທັງຄົນເຈັບ ແລະ ຜູ້ໄປຊ່ອຍ, ເຊັ່ນ ບ່ວງອາດຈະບາດປາກ ຫຼື ຜູ້ໄປຊ່ອຍອາດຈະຖືກກັດມື ເປັນຕົ້ນ. ຖ້າຫາກທ່ານເຫັນຄົນເຈັບທີ່ມີອາການຊັກ, ຄວນແນະນຳເຂົາເຈົ້າໄປພົບແພດ. ຖ້າຂະເຈົ້າໄດ້ກິນຢາກັນຊັກເປັນປະຈຳ, ສາມາດຫາຍຂາດຈາກພະຍາດຊັກບ້າໝູນີ້ໄດ້. ແລະ ສິ່ງສຳຄັນແມ່ນພວກເຮົາທຸກຄົນຄວນເປີດໃຈຮັບຮູ້ ແລະ ກະເຂົ້າໃຈກ່ຽວກັບພະຍາດນີ້ຢ່າງຖືກຕ້ອງ. ຢຸດສະແດງຄວາມລັງກຽດ ຫຼື ຫົວເຍາະເຍີ້ຍຄົນເຈັບ, ແລ້ວຫັນມາໃຫ້ຄວາມຮ່ວມມືຊ່ວຍເຫຼືອຄົນເຈັບກັນດີກວ່າເນາະ.